ປູພື້ນຖຽງມື້ນີ້ພີ່ນ້ອງ. ຖຽງຍັງມຸງແລ້ວມື້ນັ້ນເນາະ ກະມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ປູພື້ນຕູບນະ ຕູບຖຽງນານີ້ແຫຼະ. ສວຍຈັກໜ້ອຍຊິໄດ້ເຂົ້າໄປຫາໜໍ່ໄມ້ ຫາໜໍ່ໄມ້ມາແກງ. ຝົນກໍບໍ່ຕົກ ຝົນຕົກໜ້ອຍ ນ້ຳກໍຍັງແຫ້ງກະແດງຢູ່ນີ້ ໃນທົ່ງໄຮ່ທົ່ງນາກໍໄດ້. ເຕົາໄຟນີ້ດັງຢ້ານຍຸງກັດ ໂອ້ ຍຸງຫຼາຍອີ່ຫຼີ. ກ້າກໍເລີ່ມອອກແລ້ວ. ໂອ້ ພໍບໍ່ກ້າປີນີ້ ສອງຕາ. ໂຕນັ້ນອັນຕາກ້າອັນປ້າ ຂອງປ້າເດີ ຂອງປ້າ. ອັນນີ້ຂອງຂ້ອຍກັບໂຕນີ້ ສອງຕານີ້ກໍເລີ່ມອອກແລ້ວ ຕາກ້າ. ເບິ່ງມີໝູ່ມາແລ້ວຊິໄດ້ເຂົ້າໄປຫາໜໍ່ໄມ້ຢູ່ປ່າຫັ້ນ. ພໍ່ບ້ານເພິ່ນວ່າອອກມາຊິໄປຫາໜໍ່ໄມ້ ວ່າຢາກກິນໜໍ່ໄມ້ ຊິພາເພິ່ນເຂົ້າປ່າພຸ້ນແຫຼະພີ່ນ້ອງ. ເຂົ້າປ່າໜໍ່ໄມ້ນຳຫົວໜ້ານີ້ນະ. ເຫັນມີຄົນຊ່ອຍຢາກໄຖຫຸດໄວ້ເນາະ ໄຖເວລາມັນອັນນັ້ນແລ້ວ ຝົນຕົກມາແລ້ວເຮົາບົ່ມ ແລ້ວເຮົາຄາດເອົາເລີຍ ນາຂີ້ຊາຍ ນາບໍ່ແປງ ແລະ ນາຊາຍ. ນີ້ຕາຂ່າຍຕົ້ນສົມພໍນີ້ລະ ມາເລາະໆໆມານີ້ນະ ເປັນນາຊາຍ. ບໍ່ໄດ້ໄປໄດ້ມາທາງໃດລະ ມີແຕ່ອອກມາເຮັດວຽກຜູ້ເຈົ້ານີ້ແຫຼະ ໃຫ້ອັນຖ່າຍໃຫ້ພີ່ໃຫ້ນ້ອງເບິ່ງ ທາງຕ່າງປະເທດ ທາງຕ່າງປະເທດ ຫຼືວ່າທາງປະເທດໄທ ຫຼືວ່າທີມງານເຮົາເນາະ ໃຫ້ມາເບິ່ງ. ມັນບໍ່ໄດ້ໄປທາງໃດ ຍາມນີ້ກໍເປັນລະດູວຽກເຮັດໄຮ່ເຮັດນາ ດັງໄຟຢ້ານຍຸງກັດ. ສົ້ນມັນບໍ່ທໍ່ກັນເດ້ ສົ້ນ ແລ້ວເຈົ້າເອົາເລື່ອຍຕັດ ຕັດສົ້ນ ເຈົ້າເອົາເລື່ອຍຕັດ. ຂ້ອຍນີ້ຊິຜ່າໄມ້ນີ້ ຜ່າໄມ້ນີ້ໃຫ້ເພິ່ນ ຜ່າໄມ້ພໍ່ບ້ານ ປູໄມ້ພໍ່ບ້ານນີ້ແຫຼະພີ່ນ້ອງ. ນີ້ ຜ່າສອງ ຜ່າສອງເລີຍ ມັນອ່ອນ. ເຫັນເຮົາຜ່າສາມແລ້ວມັນອ່ອນໂພດ ຜ່າສອງເອົາ. ໃສ່ສອງໂຕພໍດີ. ເຫັນມີຫຍ້າລະມຸງຫຍ້າມັນເຢັນເນາະ ມຸງຫຍ້າຄືແຕ່ເກົ່າແຕ່ພໍ່ແຕ່ແມ່. ເອົາສັງກະສີນີ້ຮ້ອນ ບໍ່ໄຫວ ຮ້ອນໂພດ. ຕອກຄູ່ນິ້ວເລີຍແຫຼະ ມັນຈຶ່ງແໜ້ນ. ເປືອງກໍເຂົ້າໄປຊື້ເອົາໃໝ່ ບໍ່ໄດ້. ບັດຈັກໜ້ອຍບັດຄົນມານັ່ງກິນເຂົ້າກິນນ້ຳບັດ ເປີປັບ ເປີປັບ ເປີປັບຢູ່. ຢູ່ເຮືອນຫຼາຍຮ້ອນເດ້ເນາະ ແມ່ນບໍ່? ຢູ່ເຮືອນຫຼາຍຮ້ອນ ອອກມາທົ່ງມາຄັງໄຄແດ່ເນາະ. ສະບາຍດີ. ຄັກແລ້ວ ມັນຢູ່ໃນຮົ່ມນີ້ມັນເຢັນເນາະ. ຢູ່ເຮືອນຫຼາຍຮ້ອນ. ວານນີ້ໄປນາເປັນຈັ່ງໃດ? ໄປນາທາງເມືອງໂກເຊບັ້ງໄຟເຮົາ ມ່ວນຢູ່ບໍ່? ທາງນັ້ນເຂົາດຳແລ້ວບໍ່ນາ? ຜູ້ດຳກໍມີແລ້ວ ຜູ້ເຂົານາ ພວກນາວັງເຂົາກໍດຳແລ້ວ. ພໍ່ບ້ານເພິ່ນຮ້ອນ ເພິ່ນອອກມາຫຼິ້ນນຳ ມາກັບປູຖຽງຢູ່. ບາງເທື່ອຊິໃຫ້ເພິ່ນໄປຫາໜໍ່ໄມ້ມາກິນບໍ່ຈັກ ນະ ດອນນານີ້ພໍໄດ້ກິນຢູ່ ໜໍ່ໄມ້ ຊ່ຳໜໍ່ໄມ້ບ້ານເຮົານີ້ພໍໄດ້ກິນພີ່ນ້ອງ. ແມ່ບ້ານເພິ່ນເຮັດຜູ້ດຽວກອກໆແກກໆຢູ່ແລ້ວລະວ່າອີ່ດາຍນີ້ນະ ຍັງບໍ່ແລ້ວ. ເກັ່ງເດ້ລາວ ເຮັດເກັ່ງເດ້. ພໍ່ບ້ານມີແຕ່ນອນຢູ່ເນາະ ແມ່ບ້ານເຮັດຜູ້ດຽວເລີຍ ຈົນແລ້ວລາວ. ມັນເຢັນເດ້ພີ່ນ້ອງ ປູມຸງຜ້າຢາງ. ພໍ່ບ້ານເພິ່ນມາຢາມ ກະມາຫຼິ້ນນຳ ກະມີຂອງຕ້ອນຂອງຝາກຕິດໄມ້ຕິດມືມາເດ້ພີ່ນ້ອງ ເອັມຮ້ອຍນີ້ ຊູກຳລັງ. ຢາຊູກຳລັງ ເພິ່ນມາຕ້ອນ ເພິ່ນເອົາຢາຊູກຳລັງມາຕ້ອນ. ຂ້ອຍກໍເອົາໝາກກ້ວຍຕ້ອນເພິ່ນເດ້ນີ້. ເພິ່ນກໍເອົາໝາກກ້ວຍມາໃຫ້ຜູ້ບ່າວພາເລາະກິນ. ແດດ ເບິ່ງແດດພຸ້ນ ຍັງແດດ ເພິ່ນເອົາລົດຈອດໄວ້ຮົ່ມ ຂອງຫວານເດີ. ຮົ່ມອັນຍ່າງເພິ່ນຈອດໄວ້. ໂອ້ ກະເປົາໄມ້ອີກບໍ່? ກະເປົາໄມ້ອີກແລ້ວ ບໍ່ແມ່ນທຳມະດາເນາະ. ມັນບໍ່ແມ່ນເຄື່ອງໂຕນ້ອຍນະ. ໂອ້ ມັກເຫ້ຍ ເພິ່ນກະເນັ້ນຂະໜາດພີ່ນ້ອງ ເພາະວ່າມັກສາຍນີ້ເນາະ ມັກສາຍຢູທູບ. ຝາກເຂົ້າໄປເປັນກຳລັງໃຈໃຫ້ເພິ່ນແດ່ເດີທ່ານຜູ້ຊົມເດີ ທາງພໍ່ບ້ານພາເລາະເພິ່ນເນາະ. ດຽວນີ້ກະຜູ້ຕິດຕາມເພິ່ນກະໄຄແດ່ແຫຼະ ການເຮັດຄລິບເຮັດຫຍັງກະໄຄແດ່ຫຼາຍແລ້ວ ດຽວນີ້ພາບກະບໍ່ຕິ່ງບໍ່ເຊັນປານໃດເນາະ. ເພິ່ນກະມີການພັດທະນາຫຼາຍເຕີບແລ້ວເນາະ. ແນວໃດກະສູ້ໆນຳກັນ. ມັນກະມີໝົດແລ້ວ ແນມຫາແຕ່ບໍ່ໄດ້ຫາໜໍ່ໄມ້ໜໍ່ມັນ ແນມຫາແຕ່ບົ້ງ ກະຢ່າມັນກວ່າໄປສົນໃຈໄປຈ້ະ ມຶງມາເລີຍ. ໜໍ່ໄມ້ໃກ້ຖຽງກະໄວ້ກິນບັດຍາມ ໄວ້ກິນຍາມສຸກເສີນນີ້ນະ ນອນໃກ້ດຽວ ເອົາໂຕມັນຮົກກ່ອນ. ບໍ່ ເຂົາລັກເອົາເນາະ ພວກເລາະຫາໜໍ່ໄມ້ເລາະລຽບຢູ່. ເອົາແລ້ວບໍ່ໜໍ່ໃນ ມັນມີໜໍ່ໃນກາງກໍຢູ່ເດ້ ໜໍ່ນັ້ນຢູ່ໃນ. ເຮັດໃດ? ໂອ້ ໄດ້ຫຼາຍເຕີບເນາະ ໄປຜູ້ດຽວໜຶ່ງ. ໂອ້ ໜໍ່ໄມ້ຫົວໄຮ່ຫົວນາກໍໄດ້ຫຼາຍ. ຢາກໄຖຮຸດນາກະບໍ່ມີນ້ຳ ເພາະວ່າຂ້ອຍຢາກໄຖໄວ້ ທ່ານຜູ້ຊົມ ຢາກໄຖນາໄວ້ນີ້ ຢາກໄຖໄວ້ ຍັງນານີ້ປະມານ 10 ປາຍໄຮ່ນີ້ ວ່າຢາກໄຖໄຮ່ນາ. ພໍ່ບ້ານເພິ່ນມາແວ່ຫຼິ້ນນຳ ເພິ່ນມາແວ່ຫຼິ້ນນຳ ຖຽງກໍພໍດີສຳເລັດມື້ນີ້ ຖຽງສຳເລັດມື້ນີ້ ຖຽງກໍໄດ້. ສອງສາມມື້ຊິບໍ່ຕົກໃຫ້ບໍ່ ຍັງວ່າຝົນກໍໄດ້ພີ່ນ້ອງ. ຊ່ວງນີ້ລະບໍ່ມີແນວໃດພີ່ນ້ອງ ເພາະວ່າມັນອອກມາວຽກຜູ້ເຈົ້າລະມີແຕ່ຖ່າຍອັບເດດໃຫ້ທ່ານຜູ້ຊົມໄດ້ເຫັນນຳຖຽງນຳຫຍັງນີ້ແຫຼະ ນຳໄຮ່ນຳນານີ້ແຫຼະ ເຮັດທາງກອກໆແກກໆໄປຊັ້ນລະ. ໜໍ່ໄມ້ກໍໄດ້ຢູ່ ຫາມາກິນ. ໂອ້ ຫົວທາງນອນເຢັນສະບາຍເນາະເພິ່ນເນາະ ອອກມານາແລ້ວ ນາເພິ່ນໄກເດ້ ຢູ່ຫ້ວຍຫຼັງມື ເມືອງໂຄເຊ ບັ້ງໄຟພຸ້ນເດ້. ດີຮ້ອນ ດີຮ້ອນມາເພິ່ນເຢັນ. ອັນນີ້ບໍ່ໄດ້ຢູ່ໄດ້ເຊົາ ອີນາຍ ກອກແກກໆຢູ່ ທາງກໍໄຜ່. ອັນນີ້ພໍດີແລ້ວ ປູຟາກກໍໄດ້ ພໍ່ບ້ານເພິ່ນມາຫຼິ້ນນຳ ມາຕັດຄລິບຕັດຫຍັງຢູ່ນີ້ແຫຼະ ມັນຮົ່ມ ມັນເຢັນ ຮົ່ມເພາະຮົ່ມມ່ວງນີ້ແຫຼະ. ວິດີໂອນີ້ກໍຄືຊິບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ມີແຕ່ຊິຂໍປິດໄວ້ພຽງສ່ຳນີ້. ຝາກເຂົ້າໄປຕິດຕາມກັນໄວ້ເນາະທ່ານຜູ້ຊົມ ຄລິບໜ້າຄລິບໃນ ບາງເທື່ອຊິໄດ້ໄປມີບ່ອນດີໆໃຫ້ເບິ່ງເນາະ ແລ້ວໄຮ່ແລ້ວນາ ວຽກງານຕ່າງໆ. ວິດີໂອນີ້ກໍໄປກ່ອນພີ່ນ້ອງເນາະ ເດີ ພາມັນຖ້ຳ ທົ່ງນາມັນຖ້ຳກໍຍັງບໍ່ໄດ້ດຳພຸ້ນນະ. ໄປກ່ອນພີ່ນ້ອງ.